ອາຫານດັ້ງເດີມ. ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ທີ່ມື້ນີ້ຢູ່ກັບຊ່ອງອ້າຍເຜົ່າກະໂດເຊັ່ນເກົ່າເຊັ່ນເຄີຍເດີທຸກຄົນເດີ. ມື້ນີ້ອ້າຍເຜົ່າກະໂດຊິມາພາ FC ທຸກຄົນໄດ້ເບິ່ງວ່າການຢູ່ການກິນຂອງອ້າຍເຜົ່າກະໂດເປັນຈັ່ງໃດ ໃນຄອບຄົວຂອງອ້າຍເຜົ່າກະໂດ ແລ້ວກໍຊົນເຜົ່າກະໂດຂອງພວກເຮົາເດີ. ມື້ນີ້ກໍຄືໃຫ້ເບິ່ງວ່າການເຮັດອາຫານທີ່ທຳມາຫາກິນ ທີ່ວ່າລ້ຽງຊີບເນາະທຸກຄົນເນາະ. ກໍຢາກຝາກໃຫ້ FC ໄດ້ເບິ່ງໄດ້ຊົມວ່າໃນມື້ນີ້ເຮັດຫຍັງແດ່ເນາະ. ມື້ນີ້ກໍຊິພາ FC ໄດ້ເບິ່ງວ່າການເຮັດກິນ ມື້ນີ້ກໍຄືອ້າຍເຜົ່າກະໂດຢູ່ໃນຄົວເດີທຸກຄົນເດີ ເຮັດກິນ ເຮັດອາຫານເນາະ ເຮັດອາຫານແຊບໆໃຫ້ FC ໄດ້ເບິ່ງເນາະ ໄດ້ເບິ່ງໄດ້ເຫັນເດີທຸກຄົນເດີ. ກໍຂໍໃຫ້ຝາກໃຫ້ FC ທຸກຄົນ ໄປເບິ່ງກັນເລີຍວ່າຕອນຕໍ່ໄປ ອ້າຍເຜົ່າກະໂດຊິເຮັດຫຍັງແດ່ເນາະ. ເອົາໄປກັນເລີຍ. ທີ່ຊີວິດຢູ່ເຮືອນຂອງອ້າຍເຜົ່າກະໂດກໍຄືເຮັດກິນຕາມພາສາຄົນດອຍ ຕາມພາສາບ້ານນອກບ້ານນາຫັ້ນແຫຼະເນາະ. ອັນນີ້ກໍແມ່ນວິຖີຊີວິດເດີທຸກຄົນ ໃຫ້ FC ໄດ້ເບິ່ງໄດ້ຊົມນຳກັນວ່າອ້າຍເຜົ່າກະໂດເຮັດຫຍັງແດ່ເນາະ ແລ້ວກໍເບິ່ງວິຖີຊີວິດ. ອັນນີ້ກໍແມ່ນອາຫານເນາະ ອາຫານດັ້ງເດີມທີ່ເຜົ່າກະໂດກໍເຄີຍຕ້ອງເຮັດແບບນີ້ເນາະ. ຄັນເຜົ່າກະໂດມັນຕ້ອງມີແບບນີ້ ເພາະວ່າອັນນີ້ເປັນສະຕັອກໄວ້ ເວລາຈະກິນເທື່ອໜ້າເທື່ອໃນກໍສາມາດກິນໄດ້ເນາະ ອັນນີ້ເນາະ. ນີ້ແມ່ນເວລາທີ່ຍາມແລງທີ່ບໍ່ມີໜໍ່ໄມ້ເນາະທຸກຄົນເນາະ ກໍຕ້ອງເຮັດແບບນີ້ເປັນ ເພື່ອວ່າຊິໄດ້ກິນເທື່ອໜ້າເນາະ. ນີ້ກໍຫຼາຍເຕີບເດີທຸກຄົນເດີ ເຫັນບໍ່ນີ້. ມາເບິ່ງໃຫ້ FC ໄດ້ເບິ່ງວິຖີຊີວິດຂອງເຜົ່າກະໂດ ກະລັກສະນະແບບນີ້ເນາະ ຄືວ່າການຢູ່ການກິນຂອງອ້າຍເຜົ່າກະໂດ. ອັນນີ້ກະແມ່ນທີ່ວ່າໜຶ້ງເຂົ້າ ເພາະວ່າມັນຮອດຍາມແລງ ຍາມແລງແລ້ວກໍໜຶ້ງເຂົ້າເດີທຸກຄົນເດີ ເພື່ອໃຫ້ຮອດມື້ໄດ້ຢູ່ໄດ້ກິນ. ອັນນີ້ກະແມ່ນສ່ວນທີ່ວ່າໄດ້ໝາກຜັກເນາະ ໝາກຜັກ. ອັນນີ້ກະແມ່ນໝາກຜັກທີ່ວ່າຊິເຮັດກັບອາຫານມື້ນີ້ເນາະ. ມື້ນີ້ຊິໄດ້ພາກິນອາຫານ ກະຊິໃຫ້ FC ໄດ້ເບິ່ງວ່າອັນນີ້ແມ່ນຕຸກນ້ຳ ແລ້ວກໍນີ້ແມ່ນອາຫານທີ່ວ່າໂຄດແຊບເນາະ. ມື້ນີ້ກະຊິໄດ້ໃຫ້ FC ໄດ້ເບິ່ງການປຸງແຕ່ງ ຫຼືວ່າການເຮັດອາຫານຂອງອ້າຍເຜົ່າກະໂດແບບໃດເນາະ. ກະຢາກໃຫ້ FC ທຸກຄົນໄດ້ເບິ່ງນຳກັນເດີວ່າ ໂອເຄເນາະ ມື້ນີ້ກະອາຫານເນາະ ອາຫານທີ່ອ້າຍເຜົ່າກະໂດນຳສະເໜີໃຫ້ FC ໄດ້ເບິ່ງກໍຄືເນື້ອໄກ່ເດີ. ອັນນີ້ແມ່ນເນື້ອໄກ່ເດີທຸກຄົນ ນີ້ແມ່ນເນື້ອໄກ່ກັບ ອັນນີ້ແມ່ນຜັກເນາະ ທີ່ວ່າເຮົາຈະໄດ້ທຳອາຫານເນາະ ເພື່ອຊິໃຫ້ພີ່ນ້ອງໄດ້ກິນ ແລ້ວກໍທຸກຄົນທີ່ວ່າມື້ນີ້ກໍຄືອ້າຍເຜົ່າກະໂດຊິເຂົ້າຄົວດ້ວຍຕົວເອງເດີ ເພື່ອຈະນຳສະເໜີເມນູມື້ນີ້ກໍຄືໄກ່ກັບຜັກເນາະ ທີ່ວ່າພວກເຮົາຊິໄດ້ໄປເຮັດ ແລ້ວກໍໃຫ້ FC ໄປຕິດຕາມເບິ່ງວ່າເຮົາຊິເຮັດແບບໃດແດ່ ແລ້ວກໍຂັ້ນຕອນໃດ ແລະໃຫ້ FC ໄປເບິ່ງນຳກັນເດີ. ໂອເຄ ໄປເລີຍ. ໂອເຄເນາະ ຂັ້ນຕອນຕໍ່ໄປກໍຄືເຮົາຈະເອົາເນື້ອໄກ່ກ່ອນເນາະ ເອົາໄກ່ກ່ອນ ເອົາໄກ່ລົງໝໍ້ກ່ອນເນາະທຸກຄົນເດີ. ກໍຄືເອົາໄກ່ລົງໝໍ້ກ່ອນນີ້ເນາະ ເພາະວ່າເຮົາຕ້ອງໃສ່ຕົວນີ້ກ່ອນ ແລ້ວກໍ ແລ້ວເຮົາຈັ່ງໃສ່ໝາກຜັກເນາະທຸກຄົນເນາະ. ເຮົາໃສ່ໄກ່ກ່ອນ ແລ້ວຈັ່ງໃສ່ໝາກຜັກເນາະ. ເຮົາໃສ່ນີ້ກ່ອນເນາະ ໃສ່ກ່ອນ ໃສ່ໃຫ້ມັນທົ່ວ ແລ້ວກໍ ໂອເຄເນາະ ໃຫ້ FC ໄດ້ເບິ່ງເດີວ່າວິທີການເຮັດກິນຂອງເຜົ່າກະໂດກະງ່າຍໆເນາະ ບໍ່ຕ້ອງໃສ່ຫຍັງຫຼາຍເດີທຸກຄົນເດີ ກະງ່າຍໆ. ແລ້ວກໍທີສອງ ຕາມດ້ວຍໝາກເຜັດເນາະ ໝາກເຜັດທີ່ເຮົາຕຽມໄວ້ເນາະ ເຮົາກໍໃສ່ເລີຍ. ໃສ່ ຢາກໄດ້ຫຼາຍກໍໃສ່ຫຼາຍເດີທຸກຄົນເດີ ເອົາໜ້ອຍກໍໃສ່ໜ້ອຍ. ໂອເຄເນາະ ແລ້ວຫຼັງຈາກນັ້ນເຮົາກໍໃສ່ເກືອເດີ ແລ້ວແຕ່ ແລ້ວແຕ່ຜູ້ໃດຊິມັກແບບໃດເນາະ ເອົາແບບໃດກໍເອົາເດີ ແລ້ວແຕ່ມັກເນາະ. ແລະ ຫຼັງຈາກທີ່ເຮົາໃສ່ເກືອແລ້ວ ເຮົາໃສ່ແປ້ງນົວໜ້ອຍໜຶ່ງ ໃສ່ແປ້ງນົວໜ້ອຍໜຶ່ງເນາະ ເພື່ອໃຫ້ມັນນົວເນາະ ເວລາທີ່ເຮົາອັນນັ້ນ ເຮົາໃຫ້ມັນນົວ ເພາະວ່າເຮົາຕ້ອງໃສ່ໃຫ້ມັນລະອຽດ. ຫຼັງຈາກທີ່ເຮົາໃສ່ແລ້ວເນາະ ເຮົາກໍຄົນ ຄົນໄປ ຄົນໄປເນາະ. ໂອເຄ ເຫັນບໍ່ທຸກຄົນ ເຫັນບໍ່? ນີ້ເນື້ອແຊບໆ ນີ້ໄກ່ບ້ານເດີທຸກຄົນເດີ ໄກ່ບ້ານເດີ ບໍ່ແມ່ນໄກ່ຕະຫຼາດ ຫຼື ໄກ່ຫຍັງເດ້ ບໍ່ແມ່ນໄກ່ພັນເດ້ ໄກ່ບ້ານ ເລີ່ມຊິໄຂ່ແລ້ວ ເຫັນບໍ່ທຸກຄົນນີ້ ແຊບໆ ນຳກັນມື້ນີ້ ເຫັນບໍ່? ມັນເຍີ້ມເລີຍນີ້. ໂອເຄ ຫຼັງຈາກທີ່ເຮົາໂຄເລແລ້ວເນາະ ຫຼັງຈາກທີ່ເຮົາໂຄເລແລ້ວ ເຮົາກໍເອົາຜ້າກວບໄວ້ເນາະ. ເມື່ອເຮົາເອົາຜ້າກວບໄວ້ ເຮົາກໍຕັ້ງໃສ່ໄຟເລີຍ. ໂອເຄເນາະ ຫຼັງຈາກທີ່ເຮົາໂຄເລໄກ່ແລ້ວເນາະ ເຮົາເຖິງເວລາທີ່ເຮົາເອົາໝາກຜັກລົງເນາະ ບໍ່ແມ່ນວ່າເຮົາເອົາແລ້ວໄດ້ໝາກຜັກນີ້ ຍັງ ເຮົາຕ້ອງໃຫ້ມັນນ້ຳເດືອດກ່ອນ ແລ້ວເຮົາຈັ່ງເອົາລົງເນາະ. ອັນນີ້ຄືສູດຂອງເຜົ່າກະໂດເດີ ແບບຫາກິນງ່າຍໆ ເຮົາມາເບິ່ງໃກ້ໆເລີຍ ມາເບິ່ງໃກ້ໆວ່າເຮົາຊິລົງແລ້ວ ເຮົາຊິເອົາໝາກຜັກນີ້ລົງເນາະ ເຮົາເອົາດ້ວຍມືເລີຍເດີ. ນີ້ເຫັນບໍ່ ແບບງ່າຍໆເດີ ແບບງ່າຍໆ ທີ່ວ່າສູດຂອງເຜົ່າກະໂດກະຊິປະມານນີ້ເນາະ ແບບບໍ່ໃສ່ຫຍັງຫຼາຍ ກິນຕາມພາສາບ້ານນອກເນາະ ເພື່ອໃຫ້ມັນຫຼາຍ ບໍ່ເນັ້ນແບບແຊບເດີທຸກຄົນເດີ ກະເນັ້ນໂດຍວ່າໃຫ້ມັນຫຼາຍ ເພື່ອຈະໄດ້ກິນຄົບຄົນເນາະ. ເຫັນບໍ່? ໂອເຄ ມາເບິ່ງວ່າຈັກໜ້ອຍນີ້ ມາເບິ່ງວ່າ ຫຼັງຈາກທີ່ເຮົາໃສ່ໝາກຜັກແລ້ວເນາະ ກໍປະມານອີກຊົ່ວໂມງໜຶ່ງ ໃຫ້ FC ໄປເຈີວ່າ ຕອນວ່າເຮົາຊິສຸກແລ້ວນະ ຫຼືເຮົາຊິກິນ ແລ້ວກໍໃຫ້ FC ໄປເບິ່ງອີກວ່າ ຫຼັງຈາກທີ່ເຮົາໃສ່ໝາກຜັກແລ້ວ ເຮົາຊິໄດ້ເຈີອີກຊົ່ວໂມງໜຶ່ງເດີ. ໂອເຄ ໄປ ເປັນຂັ້ນຕອນທີ່ວ່າໃສ່ຜັກເດີພີ່ນ້ອງເດີ ຂັ້ນຕອນທີ່ໃສ່ຜັກ ເພາະວ່າຊິສຸກແລ້ວ ກໍເລີຍໃສ່ຜັກແດ່ໜ້ອຍໜຶ່ງ ເພື່ອໃຫ້ມັນຫອມແດ່ເນາະ. ອັນນີ້ແມ່ນສູດຂອງເຜົ່າກະໂດເດີ ແບບງ່າຍໆ ທີ່ວ່າກິນ. ອັນນີ້ກໍແມ່ນສຸກແລ້ວ ທີ່ວ່າພ້ອມທີ່ຈະເສີບ ແລະ ພ້ອມທີ່ຈະປົງແລ້ວເນາະ ເພາະວ່າໃສ່ຜັກແລ້ວກໍຊິເລີ່ມປົງແລ້ວ ເພາະວ່າເຖິງເວລາທີ່ຢາກເຂົ້າແລ້ວປານນີ້ເນາະ. ອັນນີ້ກໍປະມານ 6 ໂມງ 7 ໂມງນີ້ເດີ ກາງຄືນ ຕອນແລງເນາະ ເຫັນບໍ່? ນີ້ ແຊບເດີທຸກຄົນເດີ ແຊບຫຼາຍເດີ ອາຫານໄກ່ບ້ານເດີ ອາຫານໄກ່ບ້ານທີ່ວ່າເຮັດກິນ ເພາະວ່າຫຼາຍຄົນຄິດວ່າຢາກຫັ້ນນະ ຫຼາຍຄົນພ້ອມວ່າຢາກ ກໍເລີຍວ່າເຮົາກໍໄດ້ຈັດເອົາເລີຍເນາະ. ອ້າຍເຜົ່າກະໂດກໍຈັບໄກ່ເຈົ້າຂອງຫັ້ນແຫຼະ ກິນເອງ ລ້ຽງເອງເດີທຸກຄົນເດີ ໄກ່ບ້ານ ໄກ່ເຈົ້າຂອງເອງເດີ. ອອກມາ ໂອເຄເນາະ ນີ້ ເຫັນບໍ່? ນີ້ ແຊບເດີທຸກຄົນເດີ ໃຫ້ FC ໄປຕິດຕາມເບິ່ງວ່າຕອນກິນເຂົ້າເດີ ໃຫ້ FC ໄປຕິດຕາມຕອນກິນເຂົ້າເດີ ໃຫ້ໄປກັນເລີຍ. ໂອເຄພີ່ນ້ອງ ມາເດີ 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 ກິນເຂົ້ານຳກັນເດີ. ມາເດີ ມື້ນີ້ກິນໄກ່ພີ່ນ້ອງ. ມາ ມາ ກິນເຂົ້ານຳກັນເດີ ກິນນຳກັນ ອ້າຍເຜົ່າກະໂດເດີ ກັບລູກໆຫຼານໆ. ອ້າວ ສອງ ນີ້ແມ່ນກິນເຂົ້າເດີພີ່ນ້ອງເດີ ຊ່ວງເວລາກິນເຂົ້າຢູ່ຄອບຄົວຂອງອ້າຍເຜົ່າກະໂດເດີ ໃຫ້ພີ່ນ້ອງໄດ້ເບິ່ງວ່າຄວາມສາມັກຄີເດີ ເພື່ອວ່າກິນເຂົ້າກິນນ້ຳຫຼາຍໆຄົນມັນຈັ່ງມ່ວນເດີພີ່ນ້ອງເດີ. ອັນນີ້ກໍຄືຄອບຄົວຂອງອ້າຍເຜົ່າກະໂດ ທີ່ວ່າກິນ ອາຫານໄກ່ເນາະ ແມ່ນບໍ່ພີ່ນ້ອງ? ແມ່ນບໍ່? ກິນໄກ່ມື້ນີ້ເນາະ ກິນໄກ່ບ້ານເດີ ກິນໄກ່ບ້ານເດີພີ່ນ້ອງເດີ ບໍ່ແມ່ນວ່າໄກ່ຕະຫຼາດເດ້ເດີ ເປັນໄກ່ບ້ານ ເປັນໄກ່ທີ່ວ່າ ໄກ່ຂອງອ້າຍພາໂກໂດເອງ ລ້ຽງເອງກໍກິນເອງເນາະ. ອັນນີ້ແມ່ນທີ່ວ່າໃຫ້ທຸກຄົນໄດ້ເບິ່ງວ່າ ການກິນມື້ນີ້ກໍຄືກິນເຂົ້າສາມັກຄີຮ່ວມກັບລູກໆຫຼານໆ ທຸກຄົນທີ່ມາຢາມມາເບິ່ງມາຫຼິ້ນຢູ່ເຮືອນອ້າຍພາໂກໂດເດີ. ຕາມມາກິນເພື່ອວ່າໃຫ້ອີ່ມ. ຕອນນີ້ກໍຄືຢາກໃຫ້ FC ໄດ້ເບິ່ງວ່າການກິນຂອງພວກອ້າຍພາໂກໂດກໍປະມານນີ້ເນາະ ຄອບຄົວຂອງອ້າຍພາໂກໂດເດີ ກໍປະມານນີ້ເນາະ. ກໍບໍ່ໄດ້ຫຼູຫຼາເດີພີ່ນ້ອງເດີ ໄດ້ສ່ຳນີ້ເນາະ. ເອົາ ຂອບໃຈເດີ ໃຫ້ເບິ່ງຕອນຕໍ່ໄປວ່າເຮົາຊິເຮັດຫຍັງແດ່ເນາະ. ກໍຢາກຝາກໃຫ້ທຸກຄົນເດີ FC ທຸກຄົນໄດ້ຕິດຕາມນຳ. ແລ້ວກໍຈົບເທົ່ານີ້ກ່ອນ ກໍຢາກໃຫ້ເບິ່ງອີກຄັ້ງໜຶ່ງວ່າອາຫານທີ່ວ່າເຮົາໄດ້ເຮັດນີ້ກໍຄືອາຫານໄກ່ ເພື່ອໃຫ້ເຮົາໄດ້ກິນເນາະ. ອັນນີ້ກໍແມ່ນຄອບຄົວຂອງອ້າຍເດີ ອ້າຍພາໂກໂດເດີພີ່ນ້ອງເດີ. ສະຫຼຸບກໍຄືວ່າ ສະຫຼຸບໃຫ້ FC ເບິ່ງ FC ເຂົ້າໃຈກໍຄືວ່າ ອັນນີ້ແມ່ນອ້າຍພາໂກໂດເຂົ້າຄົວເດີ ອ້າຍພາໂກໂດເຂົ້າຄົວເພື່ອເຮັດກິນໃຫ້ລູກຫຼານທີ່ມາຢູ່ນຳອ້າຍພາໂກໂດ ມາແບບມາຫຼິ້ນມາມ່ວນຊີ້ນະ. ວັດທະນະທຳຂອງພາໂກໂດນີ້ຈັ່ງຊີ້ເດີທຸກຄົນເດີ. ຖ້າວ່າມີຫຼານ ມີລູກມີຫຼານມາຢູ່ມາຫຼິ້ນນຳກັນນີ້ ຕ້ອງກິນເຂົ້ານຳກັນ ກິນເຂົ້າສາມັກຄີຊີ້ນະ. ອັນນັ້ນແມ່ນວັດທະນະທຳຂອງເຜົ່າກະໂດເດີ ເພາະວ່າຖ້າມີລູກຫຼານເຂົ້າມາຫຼິ້ນຢູ່ເຮືອນ ຫຼືວ່າຫຼານ ຫຼືວ່າພີ່ນ້ອງທາງໃດທີ່ມາຫຼິ້ນໃນເຮືອນ ເຮົາກໍຕ້ອງເອົາເຂົ້າເອົານ້ຳອອກມາ ເພື່ອຊິໃຫ້ກິນສາມັກຄີຮ່ວມມືໃນມື້ນັ້ນເນາະ. ອັນນັ້ນກໍແມ່ນວັດທະນະທຳເດີ ວັດທະນະທຳຂອງເຜົ່າກະໂດເຮົາ ກໍເປັນລັກສະນະແບບນີ້. ຖ້າພີ່ນ້ອງມາລະຕ້ອງລ້ຽງເດ້ ລ້ຽງອາຫານ ລ້ຽງໃຫ້ຂອງກິນຫັ້ນແຫຼະ. ມີຫຍັງເຮົາມີ ເຮົາກໍເອົາໂຕນັ້ນອອກມາ. ອັນນັ້ນມັນວັດທະນະທຳຂອງເຜົ່າກະໂດ. ແລ້ວກໍຂອບໃຈເດີ FC ເດີ ຂອບໃຈຫຼາຍໆທີ່ຊັບພອດ ແລ້ວກໍຕິດຕາມເນາະ. ກໍຢາກໃຫ້ຕໍ່ໄປນີ້ກໍເມື່ອເບິ່ງຈົບ ເມື່ອເບິ່ງຈົບແລ້ວເນາະ ກໍຄລິບນີ້ກໍຢາກຝາກໃຫ້ເດີ ຝາກໃຫ້ກົດໄລກົດແຊແດ່ ແລ້ວກໍຕິດຕາມໃຫ້ອ້າຍພາໂກໂດແດ່ ໃຫ້ເປັນກຳລັງໃຈເຮັດຄລິບອີ່ຫຍັງຕໍ່ໆໄປ. ກໍຢາກໃຫ້ FC ທຸກຄົນໄດ້ເປັນກຳລັງໃຈ. ຖ້າວ່າ FC ບໍ່ໃຫ້ກຳລັງໃຈເນາະ ກະອ້າຍກໍພາໂກໂດກໍບໍ່ມີກຳລັງໃຈຊິເຮັດຄລິບຕໍ່ໄປ ເພາະວ່າບໍ່ມີຫຼຽວແຮງທີ່ວ່າຈະເຮັດຄລິບຕໍ່ໄປເນາະ ເພາະວ່າບໍ່ມີການຊັບພອດ ແລະ ບໍ່ມີການໃຫ້ກຳລັງໃຈໃຫ້ກັນເນາະ. ອັນນີ້ກໍຢາກຝາກເດີ ໃຫ້ຕິດຕາມ ແລ້ວກໍໃຫ້ກົດໄລກົດແຊ. ຄລິບນີ້ກໍຈົບພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ.